ຫຼັງຈາກທີ່ວ່າບໍ່ໄດ້ເຮັດກັບເຂົ້າມາກໍສອງມື້ເນາະທຸກຄົນເນາະ, ມື້ນີ້ທອນກໍເລີຍວ່າຂໍເມນູພິເສດພິເສດແດ່ໄດ້ບໍ່? ເພິ່ນກໍຕອບວ່າໄດ້, ຊິກິນຫຍັງເນາະມື້ນີ້? ທອນເລີຍບອກວ່າຢາກກິນຕົ້ມໜໍ່ໄມ້ ແລ້ວກໍລວກຜັກ ຫຼືວ່າເຮັດປົ່ນໄດ້ບໍ່? ຄືເມື່ອກ່ອນເນາະທີ່ທອນມັກນັ້ນກໍຄືລາງເທື່ອກໍຕົ້ມໜໍ່ໄມ້ລວກຜັກ ແລ້ວກໍຕຳແຈ່ວປາແດກ ອີ່ຫຍັງປະມານນີ້ເນາະທຸກຄົນ. ຊ່ຳນີ້ກໍຖືວ່າເມນູແບບສຸດຍອດສຳລັບທອນແລ້ວທຸກຄົນ. ມີຜູ້ໃດແດ່ບໍ່ຊິເປັນຄືທອນ ຫຼືວ່າຊິມັກຄືທອນນີ້? ທອນເປັນຄົນໜຶ່ງນະທີ່ມັກກິນພວກຕົ້ມໜໍ່ໄມ້ລວກຜັກ ແລ້ວກໍຕຳແຈ່ວອີ່ຫຍັງປະມານນີ້ເນາະທຸກຄົນ. ຖ້າຜູ້ໃດເປັນຄືກັນກໍຝາກຄອມເມັນບອກແດ່ເດີ. ມື້ນີ້ເມຍຂ້ອຍເພິ່ນກໍຊິເຮັດປົ່ນປາ ແລ້ວກໍລວກຜັກຕົ້ມໜໍ່ໄມ້ເນາະທຸກຄົນ ໃຫ້ທອນກິນມື້ນີ້. ເສຍດາຍຢ່າງດຽວທຸກຄົນ ໜໍ່ໄມ້ທີ່ວ່າເຮົາຕົ້ມມັນບໍ່ແມ່ນໜໍ່ໄມ້ສົດເນາະ, ຖ້າເປັນໜໍ່ໄມ້ສົດນີ້ ໂອ້ ໂຄດດີເລີຍລະ. ແຕ່ມື້ນີ້ເຮົາໄດ້ແມ່ນໜໍ່ໄມ້ດອງເນາະທຸກຄົນເນາະ, ກໍຊື້ຕາມຮ້ານຄ້າໃກ້ໆຂ້າງໆຫ້ອງນີ້ແຫຼະທຸກຄົນເນາະ. ຊ່ຳນີ້ກໍຖືວ່າໂອເຄແລ້ວທຸກຄົນເນາະ, ຫຼູແລ້ວລະ ຊ່ຳນີ້ກໍໄດ້. ກະເປັນເວລາສອງມື້ແລ້ວທຸກຄົນເນາະ ທີ່ວ່າເມຍທອນເພິ່ນບໍ່ໄດ້ເຮັດກັບເຂົ້າ ເນື່ອງຈາກວ່າເພິ່ນວ່າເມື່ອຍ ເພິ່ນຈົ່ມວ່າເມື່ອຍ. ທອນກໍເລີຍວ່າບໍ່ຕ້ອງເຮັດກໍໄດ້ເດີກັບເຂົ້າ, ເພິ່ນກໍໄປກິນນຳທອນຢູ່ໃນຮ້ານແຫຼະ, ທອນກໍເຮັດໃຫ້ເພິ່ນກິນເນາະ. ອີກຢ່າງເພິ່ນກໍບອກວ່າເຮັດດຸຫຼາຍ ດຽວເຈົ້າຊິເບື່ອສີມືຂ້ອຍ. ທອນກໍເລີຍຢາກຊິບອກເພິ່ນໝ່ອງນີ້ແຫຼະເນາະ, ເມນູທີ່ເພິ່ນເຮັດທອນບໍ່ເຄີຍເບື່ອເລີຍ, ຕຳໝໍ້ນ້ຳຕິດຊ້ຳເນາະທຸກຄົນເນາະ, ຕິດສີມືຂອງເພິ່ນແຮງ. ບໍ່ວ່າເພິ່ນຊິເຮັດຫຍັງ ທອນຢາກຊິບອກວ່າແຊບທຸກຢ່າງເລີຍ. ອັນນີ້ທອນບໍ່ໄດ້ອວຍນະທຸກຄົນ, ດ້ວຍປະສົບການ ຫຼືວ່າການເຮັດກັບເຂົ້າຂອງທອນ, ທອນກໍພໍຊິຮູ້ວ່າອັນໃດແຊບ ອັນໃດບໍ່ແຊບ. ແຕ່ວ່າແຊບໃນແບບຂອງເຮົາກັບແຊບໃນແບບຂອງເພິ່ນນະ ມັນແຕກຕ່າງກັນ. ເຊັ່ນອາຫານທີ່ທອນເຮັດໃນທຸກມື້ນີ້ ມັນກໍຊິແຊບໄປໃນອີກແບບໜຶ່ງ, ແຕ່ວ່າກັບເຂົ້າທີ່ເມຍທອນເຮັດ ມັນກໍຊິແຊບໄປໃນແບບຂອງບ້ານໆຂອງເຮົາເນາະທຸກຄົນເນາະ. ທອນບອກຄຳດຽວເລີຍວ່າກິນຍາມໃດນີ້ຄິດຮອດບ້ານຕະຫຼອດເລີຍ. ຖ້າໃຜບໍ່ເຊື່ອກໍລອງເຮັດເບິ່ງເດີທຸກຄົນເດີ, ເມນູໃດທີ່ແບບວ່າເຮົາມັກກິນ ຫຼືວ່າເມນູທີ່ພໍ່ແມ່ເຮົາເຄີຍເຮັດໃຫ້ກິນ ມັນຊິເຮັດໃຫ້ເຮົາຄິດຮອດບ້ານ ແລ້ວກໍຢາກຊິກັບບ້ານແຮງເລີຍ. ເຊິ່ງອີກຢ່າງເນາະ ທອນເປັນຄົນໜຶ່ງທີ່ມັກກັບເຂົ້າບ້ານໆແບບນີ້ຢູ່ແລ້ວ. ເວົ້າໄປຫຼາຍໆຄົນກໍອາດຊິບໍ່ເຊື່ອເນາະວ່າທອນເຮັດງານຢູ່ຮ້ານອາຫານກໍຈິງນະ, ແຕ່ສ່ວນຫຼາຍທອນກໍບໍ່ຄ່ອຍໄດ້ກິນເຂົ້າໃນຮ້ານຢູ່ດອກທຸກຄົນ. ຖາມວ່າກິນບໍ່ ກໍກິນຢູ່ເນາະ, ກໍກິນເປັນພວກຜັດກະເພົາ ໄຂ່ຈຽວ ໄຂ່ດາວ ໄປປະມານນັ້ນແຫຼະເນາະ. ສ່ວນມາກທອນກໍຕ້ອງໄດ້ເສຍເງິນຊື້ກັບເຂົ້າໄປກິນຄືເກົ່າທຸກຄົນ. ບາງມື້ກໍອາດຊິຊື້ຍ່າງ ຫຼືວ່າຊື້ຂອງທີ່ແບບກິນງ່າຍໆໄປ ອີ່ຫຍັງປະມານນີ້ເນາະ. ເພາະວ່າບາງເທື່ອເຮົາຢູ່ໃນຮ້ານ ເຮົາເຮັດກັບເຂົ້າທຸກມື້ທຸກມື້ ຊິມທຸກມື້ ມັນກໍເຮັດໃຫ້ເຮົາເບື່ອໄດ້ນະທຸກຄົນ. ອີກຢ່າງທອນເປັນຄົນໜຶ່ງທີ່ມັກກິນເຂົ້າໜຽວ ອີ່ຫຍັງປະມານນີ້ລະ. ເວລາກິນເຂົ້າເຈົ້າແລ້ວທອນຮູ້ສຶກວ່າມັນບໍ່ຄ່ອຍຢູ່ທ້ອງ ແລ້ວມັນເຮັດໃຫ້ທອນນະຫິວໄວ ຫິວຢູ່ຕະຫຼອດເວລາ. ທອນກໍເລີຍວ່າມັກກິນເຂົ້າໜຽວຫຼາຍກວ່າເນາະ. ດ້ວຍເຫດນັ້ນເລີຍທອນຈຶ່ງໄດ້ຊື້ກັບເຂົ້າກິນທຸກມື້ເລີຍທຸກຄົນ. ແລະນີ້ກໍເສັດເປັນທີ່ຮຽບຮ້ອຍທຸກຄົນເອີຍ, ປົ່ນປາແລ້ວກໍຕົ້ມໜໍ່ໄມ້ເນາະ.